ຄົນພານຖ້າຈິງໃຈກໍບໍ່ຜິດ, ພົບບັນດິດຖ້າບໍ່ຈິງໃຈກໍບໍ່ມີຜົນ. ເລື່ອງແບບນີ້ມັນຕ້ອງຢູ່ທີ່ສັນດານຄົນ. ຢ່າວັດຜົນຄົນຊົ່ວດີທີ່ເປືອກກາຍ. ຈະພົບໃຜຢ່າເບິ່ງກັນທີ່ພາຍນອກ. ຄົນກັບກຣອກສ້າງເປືອກນອກເກັ່ງຊິບຫາຍ. ທັງດີຊົ່ວບໍ່ຢູ່ຕົວຢູ່ທີ່ໃຈ. ຢູ່ທີ່ໃຜຈະລະອາຍຫຼາຍກວ່າກັນ. ມື້ນີ້ກໍໄດ້ມາຮ່ວມບຸນເຮືອນເນາະ ເປັນກິດນິມົນ ຢູ່ທີ່ບ້ານນາເຫຼົ້າ ນະຄອນໄກສອນ ແຂວງສະຫວັນນະເຂດ. ຂໍໃຫ້ເຈົ້າພາບ ເຈົ້າສັດທາຈົ່ງຈະເລີນ.